ສະບາຍດີ, ມື້ນີ້ຂ້າພະເຈົ້າຊິພາພໍ່ແມ່ພີ່ນ້ອງປ້ອງປາຍມາເບິ່ງວັດສີໄຄໄຊຍະລາມເດີ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົານີ້ເອງ. ບໍ່ໄກ ບໍ່ໄກເນາະ, ຖ້າມາທາງວັດໄຕກໍກາຍສະໜາມບິນວັດໄຕມາ ແລ້ວກໍຢູ່ເບື້ອງຊ້າຍມືແມ່ນໂດ. ຖ້າມາແຕ່ທາງຫຼັກ 52 ແມ່ນກາຍໂຮງໝໍກວດຕາເນາະ, ກາຍວັດແກ້ວປ່າ, ກາຍວັດສີບຸນເຮືອງມາ ຢູ່ເບື້ອງຂວາມືແມ່ນໂດເດີ. ເພິ່ນກຳລັງເອົາບຸນເດ້ນີ້, ບຸນກະຖິນແດ່ເນາະ, ອອກພັນສາລາພະເຈົ້າ ແລ້ວກະເອົາບຸນກະຖິນ. ກຳລັງຕັ້ງບຸນ, ດຽວໄປເບິ່ງນຳກັນ. ເອົາ ຈອດລົດຢູ່ນີ້. ນີ້ຄືທາງເຮົາເຂົ້າມາ. ເບິ່ງອ້ອມໆ ເອົາ ໄປລໍເບິ່ງນຳກັນ. ຊິພາຍ່າງເລາະໄປເລາະມາເນາະ, ກໍຊິບໍ່ໄດ້ເວົ້າຫຍັງຫຼາຍດອກ. ຢູ່ໃນນີ້ທີ່ຈິງແລ້ວຢາກຊິຖ່າຍພາບແບບສົດໆ ເອົາສຽງສົດໆໃຫ້ຟັງຢູ່, ແຕ່ວ່າເພິ່ນເປີດເພງ ສຽງມັນດັງ, ເນື່ອງຈາກວ່າເພິ່ນເຮັດບຸນກະຖິນເນາະ ເພິ່ນເປີດ, ກໍເລີຍວ່າ ປິດສຽງວິດີໂອຕົວຈິງໄວ້ ແລ້ວກໍເລີຍມາພາກສຽງເອົາຊະ. ໂຕນີ້ແມ່ນກຸຕິເພິ່ນເດີ, ກຸຕິເພິ່ນເຮັດຕໍ່ໃສ່ກັບຫໍກອງເລີຍເນາະ, ຫໍລະຄັງ, ຫໍກອງ ຫໍລະຄັງນະ. ກໍຊິຊູມໃຫ້ເບິ່ງພາບ. ໂຕນີ້ແມ່ນຢູ່ທາງຫຼັງສິມມາເນາະ, ພະທາດສິມມາຢູ່ເບື້ອງຫຼັງ, ແຕ່ເພິ່ນກໍເຮັດອັນ ມີທາດ ມີຫຍັງ ບ່ອນບູຊາ. ນີ້ກໍຄືບ່ອນນັ່ງເລົ່າບົດຮຽນເນາະ, ບ່ອນນັ່ງຫຼິ້ນນັ່ງຫົວຫັ້ນລະ. ຢູ່ນີ້ແມ່ນລະຫວ່າງກຸຕິກັບສາລາໂຮງທຳເນາະ, ບ່ອນນີ້ນະ. ດຽວຊິຍ່າງໄປທາງໜ້າ. ສິມສາລາໂຮງທຳຕິດກັນເລີຍ, ກໍຊິຫ່າງກັນຢູ່ປະມານແມັດປາຍເນາະ ທາງຍ່າງ ມັນຕ່າງໝ່ອງນີ້. ຜູ້ໃດໄປເຫັນຕົວຈິງກໍຊິຮູ້ ເພາະວ່າສີໄຄເພິ່ນກໍບໍ່ໄດ້ກວ້າງໃຫຍ່ປານໃດ, ກໍພໍມີເດີ່ນຢູ່ໜ້ອຍໜຶ່ງ. ນີ້ ຊິຍ່າງມາ ຢູ່ໃນສາລາໂຮງທຳ ເພິ່ນກຳລັງຕັ້ງກອງບຸນເນາະ, ເພາະວ່າມື້ນີ້ເປັນງານບຸນກະຖິນເດ້, ກໍເລີຍວ່າບໍ່ໄດ້ເຂົ້າໄປຖ່າຍຂ້າງໃນ, ຈະຍ່າງວົນວຽນຢູ່ແຖວນອກນີ້ແຫຼະເນາະ. ງາມເດ້ ຫຼັງໃຫຍ່ເດ້ ສາລາເພິ່ນ. ຮູບພາບສວຍງາມເນາະ, ປານີດວິຈິດບັນຈົງ. ງາມຫຼາຍ ງາມຫຼາຍ. ອັນນີ້ກໍລາຍຢູ່ສາລາໂຮງທຳເນາະ, ລາຍລາວ ລາຍແບບລາວໆ. ສຸດຍອດເລີຍ. ໄປກັນຕໍ່ ໄປກັນຕໍ່. ນີ້ເບິ່ງທາງຂ້າງ ບ່ອນເພິ່ນລ້າງຖ້ວຍທຳຄວາມສະອາດເນາະ ຖ້ວຍໂຖໂອຊາມ. ຢູ່ທາງຂ້າງວັດນີ້ກະຊິຕິດກັບເຮືອນພໍ່ອອກແມ່ອອກທັງສີ່ດ້ານເລີຍເນາະ ມີແຕ່ເບື້ອງທາງເຂົ້າຫັ້ນເຕັມເບິດ. ວັດເພິ່ນກະບໍ່ໃຫຍ່ປານໃດ ເປັນວັດ ແຕ່ວ່າມີເດີ່ນຢູ່ໜ້ອຍໜຶ່ງ. ອັນນີ້ແມ່ນເຮົາເຫັນນີ້ແມ່ນໄມ້ຈັນເດີ ຕົ້ນໄມ້ຈັນເນາະ ເພິ່ນເອົາໄວ້. ມັນຫັກເນາະ ເພິ່ນກະເລີຍເອົາຂຶ້ນຫ້າງໄວ້ຈັ່ງຊີ້. ເບື້ອງໜ້າຂອງສາລາໂຮງທຳ ເພິ່ນກະຕົກແຕ່ງເອ້ຍ້ອງເນາະ ທາງຂຶ້ນສວຍງາມ. ຢູ່ຂ້າງໃນກະມີອຸບາສົກອຸບາສິກາແຫຼະເນາະ ພໍ່ອອກແມ່ອອກ ນັ່ງເຮັດເຄື່ອງຈັດແຈງແຕ່ງເຄື່ອງໄສຍະທານເພິ່ນນັ້ນແຫຼະ. ກະກຽມເດ້ ມື້ນີ້ເປັນມື້ຫ້າງຫາກະກຽມ. ມື້ອື່ນກະເປັນມື້ທອດກະຖິນຊີ້ນະ. ບັງເອີນວ່າຂ້າພະເຈົ້າມາຖືກຕອນເພິ່ນຈັດງານຈັ່ງຊີ້ ກະເລີຍຖ່າຍ. ເພິ່ນກະຊິມີເປີດສຽງເພງແດ່ເນາະ ກະເລີຍວ່າບໍ່ໄດ້ເອົາສຽງຈິງຂອງວິດີໂອນີ້ ກະເລີຍມາເວົ້າເອົາຕາມທີຫຼັງ. ເອົາ ບ່ອນນີ້ກະບ່ອນເພິ່ນປັ້ນພະພຸດທະຮູບໄວ້ໃຫ້ຄົນລາວຊາວພຸດເຮົາທຸກທົ່ວໜ້າໄດ້ກາບໄຫວ້ບູຊາ. ເພາະວ່າບໍ່ໄດ້ເຂົ້າໄປຂ້າງໃນ ກະກາບໄຫວ້ຢູ່ຂ້າງນອກກະໄດ້ ບໍ່ເປັນຫຍັງ. ເອົາ ຜູ້ໃດເຫັນຄລິບນີ້ເນາະ ກະໃຫ້ຢູ່ດີມີແຮງຫັ້ນແຫຼະ ຫາຍທຸກຫາຍໂສກຫາຍໂລກຫາຍໄພຫາຍພະຍາດໂລຄາເສຍຈັ່ງໃດຫາຍໄປນຳປີເກົ່າເນາະ. ນີ້ຄືລາຍຊື່ເນາະ ເຊີນຮ່ວມ ເພິ່ນເຮັດເປັນລາຍການໄວ້ ເຊີນຮ່ວມສ້າງບຸນກະຖິນນຳກັນ. ຢູ່ທາງເຂົ້າສາລາເພິ່ນກະຊິເຮັດຢູ່ທາງສາມທາງເນາະ ສາມເບື້ອງຂຶ້ນ. ແຕ່ລະບ່ອນກະມີໂຕພະຍານາກ ເພິ່ນເຮັດໄວ້ຢູ່ທາງຂຶ້ນ. ນີ້ກະຄືວັດສີໄຄໄຊຍາລາມ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົາເອງ. ບໍ່ໄກບໍ່ໄກເນາະ ຢູ່ກັບແຄມຂອງຫັ້ນແຫຼະ ໃກ້ກັບແຄມນ້ຳຂອງຢູ່ໜ້ອຍໜຶ່ງ ບໍ່ໄກບໍ່ໄກ ແຕ່ວ່າອ້ອມຮອບໄປດ້ວຍເຮືອນພໍ່ແມ່ປະຊາຊົນ ອອກຕົນຍາດໂຍມ ຢູ່ແລວດຽວກັນກັບວັດຍາພ້າ ວັດເມືອງວາ ວັດແກ້ວປ່າ. ແຕ່ວ່າວັດທີ່ວ່າຕິດນ້ຳຂອງແທ້ແມ່ນວັດເມືອງວາກັບວັດສີບຸນເຮືອງ. ວັດສີໄຄເຮົານີ້ກະໃກ້ຢູ່. ເອົາເບິ່ງລິງລາຍນຳກັນ ກະຖືວ່າງາມເດ້ເນາະ ຊ່າງເພິ່ນເຮັດນີ້ ໂອ້ ປານີດອີ່ຫຼີ ສວຍສົດງົດງາມຫຼາຍ. ເອົາ ເຮົາເບິ່ງມາຮອດນີ້ນີ້ກະເປັນອັນວ່າເກືອບທົ່ວທຸກບ່ອນແລ້ວເນາະ ຢູ່ໃນວັດນີ້ ເພາະວ່າວັດເພິ່ນກະບໍ່ໄດ້ກວ້າງໃຫຍ່ໄພສານອີ່ຫຍັງນັກໜາ. ກະມາເບິ່ງນີ້ ທາງໜ້າພັດທະສີມາ ເພິ່ນກະເຮັດພະຍານາກໄວ້ກັບເຈົ້າແມ່ຍານາງທໍລະນີ. ແຕ່ລະວັດນີ້ເຮົາສັງເກດເຫັນເນາະ ເພິ່ນຈະເຮັດປັ້ນຮູບພະຍານາກ ບໍ່ວ່າຊິເປັນຢູ່ສິມບໍ ສາລາໂຮງທຳບໍ ຊີ້ ທາງຂຶ້ນກຸຕິບໍ ເພິ່ນຈະເຮັດນາກໄວ້ ເພາະວ່າເພື່ອລະລຶກເຖິງຄຸນງາມຄວາມດີເນາະ ຂອງນາຄານະ ຂອງນາກ ທີ່ວ່າເຄີຍມີຫຍັງກັບຕອນແຕ່ຄາວຄັ້ງພະພຸດທະການເນາະ ມີເລື່ອງເລົ່າມາ ມີປະຫວັດອັນເລົ່າມາຕັ້ງແຕ່ດົນແຕ່ນານ ຕັ້ງແຕ່ຄັ້ງພະພຸດທະເຈົ້າເພິ່ນຢູ່ພຸ້ນແຫຼະເນາະ ພະຍານາກ. ສະນັ້ນຈຶ່ງວ່າເພິ່ນຈະປັ້ນຮູບໄວ້ ເພື່ອເປັນທີ່ລະລຶກຫັ້ນແຫຼະ ໃຫ້ຄິດເຫັນນາກ ຄິດເຫັນວ່າເປັນສັດທີ່ມີຄຸນ ວ່າຊັ້ນຊະ. ນີ້ກໍຄືທາງໜ້າຂອງພະທາດສີມາ ເພິ່ນກໍຍັງໃສ່ພະຍານາກຢູ່ເນາະ ເບິ່ງລາຍກໍຍັງຄືພະຍານາກຢູ່. ເອົາ ມາຮອດນີ້ກໍບໍ່ເວົ້າຫຼາຍຢາຍຫ່າງເນາະ ພໍ່ແມ່ພີ່ນ້ອງເນາະ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ. ຜູ້ໃດກົດຕິດຕາມແລ້ວກໍຂໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງເດີ ສາທຸ.